ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກໆຄົນເດີ. ມື້ນີ້ພົບພໍ້ກັນຄືເກົ່າເນາະ ທີ່ຊ່ອງສາວແຟນລູກສາວຫຼ້າ. ມື້ນີ້ພົບພໍ້ກັນກັບບັນຍາກາດຍາມແລງໆເດີພໍ່ແມ່ພີ່ນ້ອງ. ຫຼັງຈາກໜຶ້ງເຂົ້າສຸກ ລ້າງຖ້ວຍ ເຮັດວຽກຍາມແລງເຮົາແລ້ວ ເຮົາກໍມາເຮັດກິນເນາະ. ນີ້ເມນູເຮົາກໍໄດ້ງ່າຍໆ ສະບາຍໆເນາະ. ມື້ນີ້ຜັດຜັກລວມພໍ່ແມ່ພີ່ນ້ອງ ເຮົາກໍໃສ່ແຕ່ລົດດີລົງໄປເນາະ ຫຼືວ່າຂະໜໍ ແລ້ວເຮົາກໍຊິມາປຸງເຄື່ອງລົງໄປ. ມື້ນີ້ກິນແບບຜັກຢ່າງດຽວ ບໍ່ມີເນື້ອສັດ ບໍ່ມີເນື້ອໝູ ຫຼືວ່າເນື້ອງົວໃສ່ເລີຍເນາະ. ກິນແບບຜັກພຽວໆເລີຍມື້ນີ້. ຕອນແລກກໍວ່າຊິຊື້ມາໜຶ້ງຫັ້ນແຫຼະ ແຕ່ຢ້ານມັນບໍ່ແຊບ ວ່າຊິໜຶ້ງກິນລ້າໆ ກໍເລີຍເຮັດເມນູຜັດຊະທຸກຄົນ. ບໍ່ມີເນື້ອໝູແລ້ວກໍເນື້ອງົວໃສ່ເນາະ ເພາະວ່າຕອນແລກຂ້ອຍກໍບໍ່ໄດ້ຄິດວ່າຊິເອົາມາຜັດ ຕອນແລກຄິດວ່າຊິເອົາມາໜຶ້ງ ໜຶ້ງກິນຈ້ຳແຈ່ວເນາະ ແຕ່ຢ້ານມັນບໍ່ແຊບ ມັນບໍ່ມີອັນແຈ່ວຫຍັງໃຫ້ກິນຫັ້ນນະ ກໍເລີຍ ໂອ້ຍ ມາຜັດກິນດີກວ່າວ່າ. ແຄຣອດຍັງບໍ່ເປື່ອຍຊ້ຳເນາະທຸກຄົນ. ແຄຣອດນີ້ຄ່ອນຂ້າງທີ່ຈະນານເປື່ອຍເນາະ. ເຮົາກໍຫຸງເຂົ້າກິນກັບເນາະ. ເມນູງ່າຍໆ ສະບາຍໆ ຜັດຜັກ. ຮ້ອນອ້າວທຸກຄົນເອີຍ. ມື້ວານມື້ຊືນນີ້ຝົນຕົກແຮງໆເນາະ ຕົກອັນເບິດມື້ເບິດຄືນເລີຍ. ຫຼັງຈາກເຊົາຕົກແລ້ວກໍຮ້ອນຄືເກົ່າ ຕົກແຮງອີ່ຫຼີໃດ໋ພໍ່ແມ່ພີ່ນ້ອງ. ຕົກກາງເວັນຫາຕັ້ງແຕ່ 4 ໂມງແລງ ຈົນວ່າອັນຊອດແຈ້ງ ຊອດແຈ້ງມາກໍຍັງຕົກອີກ. ນ້ຳຈົນຖ້ວມຕັດຫຼັງເຮືອນເນາະ ໄຟກໍມາບໍ່ເຕັມຮ້ອຍ ສອງແອ ເປີດພັດລົມ ເປີດອີ່ຫຍັງກໍບໍ່ຄ່ອຍໄດ້. ບາງທີກໍເປີດໄຟກໍຮ້ອນບໍ່ຮຸ່ງ ເປີດພັດລົມກໍໝູນຄ່ອຍໆ ເປີດແອນີ້ກໍບໍ່ຄ່ອຍໄດ້ເນາະ. ຕອນນີ້ຮູ້ສຶກວ່າກັບມາເປັນປົກກະຕິແລ້ວ. ໄຟບ້ານເຮົາສ່ວນຫຼາຍຫາຝົນບໍ່ຄ່ອຍຕົກກໍຢາກດັບ ຢາກອັນຄ່ອຍໂລດເນາະ ຈັກມັນເປັນຫຍັງ. ນີ້ຂາດບໍ່ໄດ້ຄືນ້ຳມັນຫອຍເນາະທຸກຄົນ. ຜັດຜັກລວມເນາະ ຄັ້ງແລກໄດ໋ທີ່ເຮັດນີ້ນະ. ຕອນແລກວ່າຊິຊື້ມາໜຶ້ງຫັ້ນແຫຼະ ແຕ່ຄິດໄປຄິດມາບໍ່ໜຶ້ງດອກ ມາຜັດກິນດີກວ່າວ່າ ຜັດກິນກັບເຂົ້າເຈົ້າເນາະ. ກໍເລີຍບໍ່ໄດ້ມີເນື້ອໝູເນື້ອງົວອີ່ຫຍັງໃສ່ ເພາະບໍ່ໄດ້ຊື້ມາຕັ້ງໃຈອັນມາຜັດກິນຫັ້ນນະ. ແພັກໜຶ່ງກໍບໍ່ໄດ້ຫຼາຍປານໃດເນາະ ແຕ່ພໍເຮົາຜັດແລ້ວກໍໄດ້ສ່ຳນີ້ແຫຼະ. ແຄຣອດເປື່ອຍແລ້ວບໍ່ ພໍ່ແມ່ພີ່ນ້ອງ ຊີມເບິ່ງກ່ອນເນາະ. ຮ້ອນອີ່ຫຼີ ເອົາຝົນຫຼືເອົາເຫັດເດ້. ເປື່ອຍແລ້ວ ເປື່ອຍແລ້ວພໍ່ແມ່ພີ່ນ້ອງ ສຸກແລ້ວ. ດຽວຊິໄດ້ປຸງກ່ອນເນາະບັດນີ້. ຕອນນີ້ກໍປຸງມາແລ້ວຮຽບຮ້ອຍເນາະ ຜັດຜັກລວມ. ຕອນແລກກໍຫຼາຍຢູ່ ບັດພໍອັນຜັດອອກມາແລ້ວກໍບໍ່ຫຼາຍປານໃດ ໜ້ອຍໜຶ່ງ. ນີ້ແຫຼະເມນູແລງເຮົາ. ຝົນຕົກແຮງອີ່ຫຼີ ສອງສາມມື້ຄືນຫຼັງ ຟ້າດັງຮ້ອງ ໂອ້ ນ້ຳຈົນຖ້ວມຕາລ່າງທຸກຄົນ. ແຕ່ບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ ເພາະວ່າບໍ່ສະດວກຖ່າຍປານໃດ ໄຟຟ້າກໍດັບ ແບັດກໍບໍ່ມີເນາະ. ຕອນນີ້ເປັນບັນຍາກາດຕອນແລງໆ ກໍອາກາດກໍແບບທ້ອງຟ້າແຈ່ມໃສເນາະທຸກຄົນ. ເອົ້າໆຢູ່ຕອນນີ້ ບໍ່ຮູ້ວ່າເອົ້າເຫັດຊິອອກ ຫຼືວ່າເອົ້າຝົນຊິຕົກຕໍ່ເນາະ. ເພາະວ່າຊ່ວງນີ້ຄ່ອນຂ້າງທີ່ຈະມີຝົນນັ້ນແຫຼະ ເພາະວ່າມັນກໍໃກ້ຮອດຍາມຮອດລະດູມັນແລ້ວເນາະ. ອັນນີ້ໝາກມ່ວງກະສໍທີ່ເຮົາເອົາໄປຕົ້ມ ຫຼືຕາກແດດ ຫຼືວ່າຮ້ອງວ່າໝາກມ່ວງແຜ່ນເນາະທຸກຄົນ. ແມ່ນ້ອງພອຍໄຊເພິ່ນເປັນຄົນເຮັດເນາະ. ສາມອັນ ໜຶ່ງ ສອງ ສາມ ນີ້ເຮັດນຳຫຼັງ ໂຕນີ້ຫະເຮັດກ່ອນໝູ່ ແຕ່ຫຼາຍມື້ແລ້ວ ສາມາດລອກກິນໄດ້ແລ້ວເນາະ. ນີ້ຊິລອກເປັນແບບແຜ່ນແບບນີ້ເລີຍ ເຂົາຮ້ອງວ່າໝາກມ່ວງແຜ່ນເນາະ ມັນກໍເລີຍເປັນແຜ່ນຈັ່ງຊີ້. ແຊບເນາະ. ອັນນີ້ຫາມັນຍັງບໍ່ຢາກແຫ້ງ ເຮັດແຕ່ກ່ອນພຸ້ນແຫຼະ ແຕ່ວ່າສົງໄສໂຕນີ້ມັນຢາກໜາເນາະ ມັນເລີຍນານແຫ້ງ. ໂຕອັນທີ່ເຮັດພ້ອມກັນຫະແຫ້ງ. ຫ້ງຈົນເກັບແຫຼະ ຈົນກໍ່ໄດ້ ຈົນເກັບໄປແຫຼະ. ອັນນີ້ຫາຍັງໜຽວໆ ຍັງອັນນັ້ນຢູ່. ແຊບເນາະ. ໝາກມ່ວງແຜ່ນ ມາກິນໃຫ້ເບິ່ງເນາະ ໜຽວໜຶບໜັບ ຫວານໆ. ອັນນີ້ຄືເຮົາຕົ້ມແບບບໍ່ໄດ້ໃສ່ຫຍັງເນາະ ບໍ່ໄດ້ໃສ່ນ້ຳຕານ ຕົ້ມແບບສະເພາະແຕ່ຂ້ຽວເອົາອັນໝາກມ່ວງເລີຍເນາະ. ໜຽວໜຶບໜັບ. ເຮັດຍາກແທ້ໃດ໋ ພໍ່ແມ່ພີ່ນ້ອງ ການເຮັດ ບີບໆ ເອົານ້ຳມັນ ເອົານວນມັນ ແລ້ວກໍໄປຕົ້ມຂ້ຽວໃຫ້ມັນ ອັນນ້ຳມັນບົກຄັກໆ ແລ້ວກໍເອົາມາຕາກ ມັນຈຶ່ງແຫ້ງໄວເນາະ. ແມງດາທຸກຄົນ ນ້າບ່າວເພິ່ນເອົາມາໃຫ້ເນາະ 40-80 ໂຕ. ແຈ່ວໄປແລ້ວມື້ເຊົ້ານີ້ ແຈ່ວປະມານສອງໂຕສາມໂຕແລ້ວມື້ເຊົ້ານີ້. ຫາຍາກແທ້ໃດ໋ແມງດາເດ ເຂົາຂາຍໃນຕະຫຼາດຫາໂຕ 15,000 ພໍ່ແມ່ພີ່ນ້ອງ. ໂຕນ້ອຍໆ ອັນນີ້ 15,000 ເນາະ ໂຕ 10,000 ເຮົາຍັງວ່າແພງເລີຍ ມາເຈີໂຕ 15 ນີ້ ບ້າ ໄປກໍບໍ່ຢາກເປັນເນາະ. ເປັນແມງດາທຳມະຊາດ. ກິນເຂົ້າແລ້ວກໍມາເກືອປາກັບມິວກີ້. ສະບາຍດີ ມິວກີ້ ປິ່ນໜ້າມາພີ້ ສະບາຍດີ. ນັ່ງຫັ້ນແລ້ວ ບໍ່ຕົກດອກ ບໍ່ຕົກດອກ. ອ້າວ ເກືອປາ ຢາກໄດ້ບໍ່? ອ່ະ ຈັບເອົາ. ຢ່າເຮັດເຫ່ຍແລ້ວວ່າເຮີ້ຍ. ເກັບຖິ້ມລົງ. ຢືນ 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 ຢືນກ່ອນ ປະກ່ອນ ຫົວອາຫານ ຢືນ ນັ່ງແລ້ວມັນບໍ່ສະດວກ. ຜຶກບັດນີ້ ຜຶກໃຫ້ມັນລົງໜອງເດີ. ເອີ ຫຍັງ? ໃຊ່ ຈັກແມງຫຍັງ? ແມງໄມ້. ຍາມແລງໆ ທຸກຄົນ ຝົນຕົກນ້ຳກໍຊິຂຸ່ນໆ ແບບນີ້ແຫຼະ. ແມງໄມ້ ຫາຈັກແມງຫຍັງເນາະ? ແມງໄມ້ ແມງໄມ້ ຈັກແມງ ຮະ ຮະ ຮະ. ມິວກີ້ມາເກືອປາ ກີ້ມາເກືອປາເດີພໍ່ແມ່ພີ່ນ້ອງ. ລູກປານ້ອຍຫຼາຍໆ ປາໃຫຍ່ກະຈັກມີປະມານເທົ່າໃດ ລູກປານ້ອຍຫຼາຍຂະໜາດ. ມັນຢ້ານຄົນ ອັນນີ້ມັນບໍ່ຂຶ້ນມາກິນ. ສຽງຫຍັງເມື່ອກີ້? ສຽງຫຍັງ? ສຽງລົດ ສຽງລົດຢູ່ທາງພຸ້ນ. ສຽງລົດບືນ ບືນ ບືນ ບືນຫັ້ນເດ້. ສຽງລົດຄືມິວກີ້. ສຽງລົດຄືມິວກີ້. ເກືອແລ້ວ. ເດນີ້ເກັບຖິ້ມລົງແມ່ນນີ້ ສອງມິດນີ້ ນີ້ໆ. ເຫັນຜັກຕິວແລ້ວຢາກກິນແກງເຫັດເດ້ພໍ່ແມ່ພີ່ນ້ອງ. ຜັກຕິວຍອດໃຫຍ່ໆ ອ່ອນໆ ກິນແກງເຫັດ. ເຫັດກະຈັກຊິແມ່ນມື້ໃດບັດນີ້ຊິອອກ. ອັນນີ້ຝົນຫາກະຕົກແຮງໆ ມື້ວານມື້ຊືນນີ້ເນາະ ແລ້ວກະເອົ້າໆ ຝົນຕົກແລ້ວກະເອົ້ານີ້ກະຄືຊິອອກໄວໆ ນີ້ຢູ່ດອກ ບໍ່ເກີນທິດໜຶ່ງ. ອັນນີ້ຊິເປັນຜັກຕ້າວ ຜັກອັນນີ້ແມງຂະໜູນ ມັນມັກຢູ່ມັກກິນ. ເອົາໄປກິນກັບຕຳແມງຈັກຈັ່ນນີ້ແມ່ນແຊບເນາະ ຜັກອັນນີ້ເນາະ. ເຂົາຮ້ອງຜັກຕ້າວອັນນີ້ຫະ ມັນຊິມີລົດຊາດຜາດໆ ໜ້ອຍໜຶ່ງ ຫອມ. ສ່ວນຜັກຕິວນີ້ມີຄວາມປ່ຽວຢ່າງດຽວເນາະທຸກຄົນ. ໂຕປົ່ງກ່ອນກະຈົນແກ່ ບັດໂຕປົ່ງນຳຫຼັງກະບໍ່ອຶດ. ງາມ. ອັນນີ້ໃຜຮູ້ແດ່ວ່າກົກອີ່ຫຍັງ ພໍ່ແມ່ພີ່ນ້ອງ? ບ້ານຂ້ອຍຮ້ອງວ່າກົກຫົວຂ້າວໂຄກເນາະ. ແຕ່ກີ້ນີ້ມັກຂຸດເອົາໄປກິນ ຫົວມັນຫວານໆເນາະ. ຂຸດຍາກ ງັດຂຶ້ນກວ່າຊິໄດ້ ຄືເຮົາຂຸດຫວາຍນີ້ແຫຼະ. ຫົວມັນຊິອ່ອນໆ ຫວານໆ ແຊບ ແຕ່ວ່າຂຸດຍາກເນາະ. ໃຜຂຸດໄດ້ກໍເອົາໄປແກງກິນຄືຍອດໝາກພ້າວນີ້ແຫຼະ ມັນຊິຫວານໆແບບນັ້ນເລີຍເນາະ. ແຕ່ບ້ານຂ້ອຍຮ້ອງວ່າຫົວຂ້າວໂຄກເນາະ. ມັນມີໝາກອີກໄດ໋ ໝາກມັນກໍຄືອັນໝາກໝາກພ້າວນີ້ແຫຼະ ເພາະແຕ່ມັນໜ່ວຍນ້ອຍເນາະທຸກຄົນ. ເຫັດກໍຄືບໍ່ອອກເລີຍເນາະ ມາຫາເລາະເບິ່ງເຫັດ ເຫັດບົດຫັ້ນນະ ເຫັດເຜິ້ງ ເຫັດປວກ ເຫັດລະໂງກນີ້ຄືຊິແມ່ນປະມານ 4-5 ມື້ ຫຼືບໍ່ກໍທິດໜຶ່ງພຸ້ນ ບໍ່ຈັກຊິເລີ່ມອອກ. ຝົນຕົກໃຫ້ມັນຊຸ່ມຄັກໆ ມັນຊິເອົ້າ ເອົ້າແລ້ວມັນຈັ່ງຊິອອກເນາະ. ແຕ່ວ່າເຫັດພວກເຫັດຂອນ ເຫັດປວກ ບໍ່ແມ່ນ ເຫັດອັນບົດ ເຫັດຂາວແນວນີ້ຫະ ຍັງບໍ່ເຫັນເກີດຢູ່ຕາມຂອນຕາມຫຍັງ. ຄືແບບນີ້ກໍຄືບໍ່ມີເນາະ ຂອນແບບນີ້ ຂອນໄມ້ດອກຫັ້ນນະ. ມິວກີ້ ຫຼິ້ນຂີ້ດິນຄັກແທ້ ມິວກີ້. ຄວາຍແມງຊິລໍກໍກຳລັງມີເດ້. ເຫັດເຜາະເຖົ້າທຸກຄົນ ເຫັດເຜາະປີນີ້ນີ້ໄດ໋ນີ້. ສົງໄສມັນອອກອັນຊ່ວງຝົນຕົກຫວ່າງງວດແລກພຸ້ນ. ນີ້ເຫັດເຜາະເຖົ້າ ຖ້າແມ່ນແຕ່ປີກາຍມັນບໍ່ແມ່ນດອກ. ເຫັດເຜາະກະໂລລະ 400,000 500,000 ເຫັດປວກເຫັດຫຍັງກະແພງ ແພງ ບໍ່ກ້າຊື້ກິນເລີຍ. ຢາກສ່ຳໃດກໍບໍ່ກ້າຊື້ກິນ ແພງເກີນກວ່າຮອດເງິນເດືອນເດັກເສີບຢູ່ລາວອີກເນາະທຸກຄົນ. ເຫັດປວກເຫັດຫຍັງກະແພງ ແພງ ເຫັດປວກນີ້ແຮງບໍ່ໃຫ້ເວົ້າ ໂລ 400,000 ເນາະ. ເຫັດເຜາະ ເຫັດປວກນີ້ແພງກວ່າເຫັດເຜາະອີກ. ອັນເຫັດເຜາະໜັງໂລ 400,000 ມັນຊິຫຼາຍປານໃດໂລໜຶ່ງເນາະ ກິນກໍບໍ່ຢາກອີ່ມ ແພງເກີນຊະວ່າ ບໍ່ກ້າຊື້. ລິນໆ ຈັກໜ່ອຍເມືອໄດ໋ນີ້. ຊິລໍຂຸດເພິ່ນເດ້ ຄືຊິຄັກ ຢູ່ໃນດິນຊາຍເປັນໆ. ຫຼິ້ນເຕັມທີ່ ຫຼິ້ນເຕັມທີ່. ຈັກໜ່ອຍລະເມືອ ມັນຄ່ຳແລ້ວນີ້. ຈັກໜ່ອຍຍຸງກິນ ບໍ່ແມ່ນຍຸງບໍ່ຈັກຕອມແວບໆຢູ່ຫະ. ຝົນຕົກແລ້ວກະຍຸງກະເລີ່ມຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ຂີ້ດິນ ຂີ້ເຮັດຫຍັງ? ຂີ້ດິນ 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 ຂີ້ດິນ. ຂີ້ດິນ ຂີ້ດິນ. ມັນຍຸງກິນບໍ່ຫະ ຍຸງບໍ່ ຍຸງບໍ່ຈັກຕອມແວບໆ. ຕາເວັນຕົກດິນແລ້ວໄດ໋ນີ້ ຕາເວັນຕົກດິນແລ້ວ. ຈັກໜ່ອຍເຂົາເຈົ້າກະໄຖນາ ໄຖຫຸດນາໄວ້ແລ້ວນີ້. ຍັງນົກ ນົກຫຼາຍ ນົກນ້ອຍ. ເອົາລະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂໍຈົບເອົາໄວ້ສ່ຳນີ້ກ່ອນເດີ. ມັນຄ່ຳແລ້ວ ຍຸງເລີ່ມອອກຫຼາຍແລ້ວເນາະ ກໍຊິໄດ້ເມືອກ່ອນບັດນີ້ເນາະ. ຄລິບໜ້າພໍ້ກັນໃໝ່ ຂໍຕົວລາໄປກ່ອນ. ຝາກກົດໄລກົດແຊ ຝາກໝູ່ໂຄສະນານຳເດີ. ຄລິບໜ້າພໍ້ກັນໃໝ່ ສະບາຍດີ.